ສະບາຍດີພີ່ນ້ອງເນາະ ມາຢູ່ກັບນ້ອງໃໝ່ ແມ່ໃໝ່ ນ້ອງໃໝ່ຄົນງາມເນາະ ນ້ອງໃໝ່ຄົນງາມ. ສະຫວັດດີຄ່ະ ສະບາຍດີແມ່ນ້ອງໃໝ່ ນ້ອງໃໝ່. ມື້ນີ້ບໍ່ໄປໄຮ່ບໍ່? ຍັງບໍ່ໄດ້ໄປ ບໍ່ໄດ້ໄປເທື່ອ ເອົາ ບາດດຽວກ່ອນ. ຊິໄປສວນອັນຜັກ. ໄປສວນຜັກ. ໄປເບິ່ງ. ເຫັນແຈ້ງນີ້ບໍ່? ມືດນະ ແຈ້ງນີ້ບໍ່? ໃສ່ລູກໄປໃສ່ເລາະ. ພາກັນກິນເຂົ້າກິນນ້ຳແລ້ວ ບໍ່ໄດ້ກິນເທື່ອ. ເຮັດໃໝ່ເບິ່ງກ່ອນ. ບໍ່ໄດ້ກິນເຂົ້າສວຍເທື່ອ. ບໍ່ໄດ້ກິນ. ຄືບໍ່ກິນ? ຫາກິນເຂົ້າເຊົ້າຕອນ 9 ໂມງ ຫາ 10 ໂມງ. ຫາກໍກິນເຂົ້າເຊົ້າ. ຫາກໍກິນເຂົ້າເຊົ້າມື້ກີ້ນີ້ນະ. ນ້ອງໃໝ່ບໍ່ໄປສວນນຳແມ່ບໍ່? ກໍໄປ. ໄປຢູ່. ມື້ວັນ ມື້ນີ້ນີ້ນະ ຊິໄປຢູ່. ໄປກັບນ້ອງນາລີກັບມີນາ. ແຂນບໍ່ດີເທື່ອເດ້. ໄປແລ້ວກໍເອົາ ໄປເກັບຜັກ. ເກັບຜັກເກັບໝາກຖົ່ວຕິ? ໂດຍ. ອາການພໍ່ເປັນຈັ່ງໃດເລາະ? ດີຂຶ້ນແລ້ວບໍ່? ສ່ຳນັ້ນຢູ່. ແລ້ວກໍຕອນເຊົ້າລາວກໍຍັງ ກໍໄປນັ່ງຢູ່. ບໍ່ໃຫ້ລາວອອກກຳລັງກາຍເດີ. ໂດຍ. ກຳລັງກາຍ ນອນຢູ່ຕຽງຕະຫຼອດນີ້ ໂອ້ ແຮງຊຸດໂຊມໄປເລື້ອຍໆເດ້. ໂດຍ. ບໍ່ດີແຫຼະ. ນັ້ນ ລາວຍ່າງໜ້ອຍໜຶ່ງກະ ລາວຢືນຂຶ້ນນີ້ໄດ້ຢູ່ບໍ່? ໄດ້ ລາວກໍຈັບໄມ້ຍ່າງ. ໃຫ້ເຈົ້າ ລາວຈັບໄມ້ອັນນີ້ເດ້. ໃຫ້ມັດເຂົາໃສ່. ແມ່ກໍມັດ ໄມ້ໂຕໜຶ່ງເຕົານີ້ ລາວລອງຈັບ. ໃຫ້ລາວເອົາໄມ້ເທົາໄມ້ນັ້ນ. ໃຫ້ກໍອຸ່ນມັນມາ ຈັບມັນມາເຂົ້າ. ຈັບລາວ ອອກກຳລັງກາຍ. ຈັບມັນໄປເຂົ້າເຮືອນນັ້ນແຫຼະ ແຕ່ມັນລຸກບໍ່ໄດ້ ລາວໃຫ້ຍົກມັນຂຶ້ນ. ຫຍຸ້ງຍາກ ຍ້ອນຄໍ ຍ້ອນລາວ ຫົວເຂົ່ານີ້ບໍ່ມີແຮງແລ້ວ ລາວລຸກບໍ່ໄດ້ເທື່ອ. ຖ້າລາວນັ່ງລາວລຸກບໍ່ໄດ້. ລາວມີແຕ່ນັ່ງ ຢູ່ແຕ່ບ່ອນເກົ່າຫັ້ນ. ລາວເຮົາ ບໍ່ໄດ້ຢືດເສັ້ນຢືດເອັນຫຍັງຫັ້ນນະ. ຂຶ້ນໄດ້ລາວ ຖ້າມັນຢືນບາດດຽວແລ້ວມັນຊິຍ່າງ ສັ່ງຍ່າງຊ້າໆໄປເນາະ. ເຮົາກໍຊ່ອຍມັນເນາະ. ແມ່ນ ຕ້ອງອອກກຳລັງກາຍ. ອອກກຳລັງກາຍເດ້. ຍ່າງໄປຍ່າງມາ. ແມ່ນ ຍ່າງໄປຍ່າງມາອອກກຳລັງກາຍເດ້. ຖ້າຄືເຮົານີ້ເດ້ ສົມມຸດເຮົາຢູ່ແບບຈັ່ງຊີ້ຢູ່ດົນໆໄປແມ່ ເຈັບໝົດແລ້ວນີ້. ແມ່ນແຫຼະ. ມັນເມື່ອຍມັນຫຍັງຫັ້ນນະ ເຈັບເສັ້ນເຈັບຫຍັງທີກໍລຸກຂຶ້ນກໍແມ່ນລົ້ມເລີຍນະ. ໄອ້ລາວກໍເປັນກະດູກໂປ່ງເນາະ ໄອ້ກໍເປັນກະດູກໂປ່ງ ລາວກໍຈະໄປສັກຢາຢູ່ອັນເພັດສັນດາວນີ້ ລາວກໍວ່າ ເຈົ້າລາວເປັນກະດູກໂປ່ງນີ້ ລາວສັກຢາໃຫ້ລາວ ເຈົ້າຢ່າສູ່ນັ່ງຫຼາຍ ຢ່າສູ່ອັນນອນຫຼາຍ. ດີແລ້ວບໍ່? ຍັງບໍ່ໄດ້ດີ ຊຸມື້ນີ້ກໍຍັງເປັນຢູ່. ແມ່ຂ້ອຍກໍໄປສັກນຳແພດແສງດາວຫັ້ນ. ໄປສັກນຳລາວ ແຕ່ວ່າລູກຊາຍຂ້ອຍລາວບໍ່ຢາກຕ່າງໄປໃສ່ ໄປສັກ. ແມ່ຂ້ອຍໄປສັກນຳແສງດາວຄືກັນ ແພດແສງດາວຫັ້ນ. ລາວວ່າ ຄັນເຈົ້າກໍເຈັບອຽວ ພໍ່ຂ້ອຍວ່າເຈັບແຕ່ອຽວນີ້ແຫຼະ ແມ່ນ ຄືອັນກະດູກນີ້ມັນ ຕອນອັນບ່ອນເຮົານັ່ງນີ້ນະເນາະ ຕອນມັນໂປ່ງມາແລ້ວມັນກໍສັ່ນໄຂ່ໄກ່ຫັ້ນແຫຼະ ເຮົານັ່ງກໍເຈັບຫຼາຍ ເຮົານັ່ງບໍ່ໄດ້ເລີຍ ໄອ້ວ່າແນວນັ້ນ. ເຈັບ ໂອ້ ລາວວ່າຕ້ອງສັກຢາໃຫ້ມັນ ສັກຢາຫຼາຍແລ້ວມັນກໍບໍ່ມີແລ້ວ ແຕ່ວ່າໃຫ້ລູກຊາຍເຈົ້າຕ່າງເຈົ້າມາສັກຢານີ້ ຫ້າຫົກມື້ຊະ ເຂົາບໍ່ເອົາໄປ ບອກຜູ້ໃດກໍບໍ່ໄປ ບອກຜູ້ໃດກໍບໍ່ໄປ ໄປສັກແຕ່ເທື່ອດຽວ. ລາວບໍ່ດີເທື່ອ ດີເທື່ອ. ຄືວ່ານ້ອງໄມ້ເຮັດຫ້ອງນ້ຳແລ້ວແລ້ວແມ່ນບໍ່? ບໍ່ໄດ້ແລ້ວ. ໃຜ ພາໄປເບິ່ງ. ພໍມີໄມ້ ໄປ ໄປເບິ່ງກໍໄດ້. ຍັງບໍ່ມີ ບໍ່ມີໄມ້ ບໍ່ມີໄມ້ອັນ ໄມ້ອັນມຸງສັງກະສີຫຍັງຫັ້ນນະ. ເຮົາກໍເອົາ ໄມ້ຫຼ່ຽມຫັ້ນນະ ໄມ້ 18 ໄມ້ 5 ຄູນ 10 ຫັ້ນຕິ. ເອີ ຂ້ອຍກໍເອົາຕົ້ນນັ້ນ ອ້າຍກໍໄປຕັດຕົ້ນນີ້ມາແລ້ວ ແຕ່ວ່າອ້າຍໜູອະ ເອີຍ ເຄີຍ ລາວກໍວ່າບໍ່ງາມ ຖ້າເຮົາໄປໃສ່ແລ້ວມັນບໍ່ຊື່ກັນນະ ແລ້ວເຮົາຕໍ່ສັງກະສີໃສ່ແລ້ວມັນ ກະຫັ້ນກະຄືອັນ ໃຫ້ບອກມື້ນັ້ນແຫຼະ. ໂອ້ ຄືຊິເອົາໄມ້ອັນນີ້ບໍ່? ບໍ່ເອົາ. ບໍ່ເອົາ. ລາວວ່າຖ້າໄດ້ເງິນລາວຊິບອກໃຫ້ເຂົາຊ່ວຍໃຫ້ງາມກວ່ານີ້. ຄັນມາຕອກໄດ້ກະເອົາກະໄດ້ນະ ສ່ຳນີ້ກະງາມແລ້ວມື. ຂ້ອຍກໍວ່າ ຂອງເຂົານີ້ ຂີ້ຮ້າຍກວ່ານີ້ກໍຍັງຕອກໄດ້ ຍັງໃຊ້ໄດ້. ອັນນີ້ນ້ອງໄມ້ເຮັດກັບແມ່ຫວາ? ອັນນີ້ແມ່ນອ້າຍຄຸບນີ້ນະ ອ້າຍກັບແມ່. ແທກເດ້ ຜູ້ໃດແທກນີ້ນະ? ແທກໄປບອກໃຫ້ລູກອາມາເຮັດໃຫ້. ອ້າຍບໍ່ຢູ່ແລ້ວ ບອກໃຫ້ລາວມາເຮັດ ລາວກໍເຫັນ ກໍວ່າລາວມາຊ່ວຍເຮັດໃຫ້. ອັນນີ້ໜຽວເນາະ. ໄດ້ຂຸດນີ້ ເຮົາກໍເຮັດ ຄັນມີເງິນນີ້ຊິຊື້ອັນຕື່ມທໍ່ໜຶ່ງຫັ້ນນະ ແລ້ວຊິປະສົມປູນຊາຍມາແປດໃສ່ອັນທໍ່ທາງເທິງນີ້ ແລ້ວກໍເຈາະທໍ່ທາງເທິງຫັ້ນນະ ມັນຈຶ່ງບໍ່ໄດ້ຂຸດອັນນີ້ນະ. ອັນນີ້ຕ້ອງໄດ້ຂຸດອີກ ໂອ້ ນີ້ຂຸດອັນນີ້ພີ່ນ້ອງ ເຫັນບໍ່? ຂຸດແລ້ວກໍເຈາະ ອັນນັ້ນ ກໍເລີຍເຈາະ. ມັນມີນ້ຳບໍ່? ດຽວນີ້ບໍ່ຮູ້ ມີຫຼືບໍ່ມີ. ມີນ້ຳບໍ່? ມີຮາວເຄື່ອງ. ບໍ່ມີແລ້ວນະ ແຫ້ງ. ແຫ້ງບໍ່? ແຫ້ງແລ້ວເດ. ມັນໜ້າຈະຊຶມດີຢູ່ ມາຢູ່ແຄມຫ້ວຍເດ ໜ້າຈະຊຶມດີຢູ່. ຊຶມດີແລ້ວກໍເຕັມໄວ. ເຕັມໄວ. ເຕັມໄວ ຍັງຢູ່ແຄມຫ້ວຍເດເນາະ ຢູ່ໃນຫ້ວຍເດ. ບໍ່ຊື້ນະ ຫຼືຈັ່ງໃດນີ້ນະ? ຊື້ແລ້ວບໍ່? ບໍ່ຮູ້. ວ່າຊິຖອດມາກ່ອນ. ອ້າຍໜູກໍວ່າເບິ່ງໄປກໍບໍ່ຊື້. ຖອດມາກ່ອນ. ຖ້າເຮົາຢູ່ນີ້ ນະ ບໍ່ຊື້ນະ. ບໍ່ຮູ້ ກໍເທັບໄປເທັບມາ ບໍ່ຮູ້ເທື່ອ ຕອນເຮົາເຮັດ ເສົານີ້ມັນກໍບໍ່ຄ່ອຍຊື້ປານໃດເນາະ. ອັນນີ້ກໍຄືວ່າງ່ຽງຢູ່ນະ. ຊື້ບໍ່? ມັນຄືວ່າງ່ຽງມາທາງນີ້ເດ້ ມາທາງນີ້ຈັກໜ້ອຍເດ້. ແຕ່ຟັງແລ້ວເນາະ ໂອ້ ຄືຊິເລິກຄັກແນ່ນໆ ພີ່ນ້ອງ ຄືຊິຂຸດເລິກ. ເອົ້າ ຄືວ່າມີເຫຼັກອັນນີ້ ກໍຕອກໃຫ້ ຕອກແລ້ວ. ຕອກ ແຕ່ວ່າ ຖອນມາອີກ. ຕໍ່ລອງໄມ້ບໍ່ຊື້ ກໍ ອ້າຍໜູກໍວ່າໃຫ້ ອ້າຍໜູເຮັດຫຍັງມື້ກີ້ນະ? ອ້າຍໜູນັ່ງຢູ່ນີ້ເຮັດຫຍັງມື້ກີ້ນະ? ເອົ້າ ເຮັດມາຫຍັງກໍ ເຂົາຕີອັນນັ້ນ. ໂອ້ຍ ຄິດວ່າເຮັດວຽກແນວອັນນັ້ນ ຄິດວ່າເຮັດຫ້ອງນ້ຳ ບໍ່ແມ່ນ ໄປຖາກອັນນີ້ ລາວເຮັດຫຼືວ່າເຮັດໃຫ້ລູກຊື່? ລາວບໍ່ໄດ້ເຮັດ. ບໍ່ ອັນເຮັດອັນນີ້ນີ້ນະ ໝາກຂ່າງຫັ້ນນະ. ເອີ ລາວອັນເຮັດ ເຮັດໃຫ້ລູກ ເຮັດໃຫ້ລູກ. ໂດຍ. ໄມ້ອັນນີ້ນີ້ຜູ້ໃດຊອກ? ອ້າຍ ອ້າຍ ມີແຕ່ອ້າຍ ມີແຕ່ອ້າຍເນາະ. ອ້າຍໄປຊອກມາເອງ ລາວໄປຊອກເອງ ລາວກໍບໍ່ຮູ້ເອົາໂຕຊື້. ຂຸດໆ ຢູ່ນີ້ຈັກໜ້ອຍເດ້ເນາະ. ເດັກນ້ອຍເມື່ອກີ້ເອົາຂະໜົມໃຫ້ກິນເບິດທຸກຄົນແລ້ວ. ອັນນີ້ຈົ່ງໃຫ້ອັນນ້ອງໃໝ່. ເອີ ໄປເບິ່ງເສື້ອກັນໜາວກ່ອນ. ເມື່ອຄືນນີ້ໜາວບໍ່? ໜາວ. ໜາວ. ຜ້າຫ່ມສອງຜືນຫັ້ນນີ້. ຮະ? ນຸ່ງເສື້ອສອງຊັ້ນສອງຜືນແມ່ນບໍ່? ໂດຍ. ໂອເຄ ດຽວໄປເບິ່ງອັນນັ້ນກ່ອນ ໄປເບິ່ງອັນເສື້ອກັນໜາວທີ່ອັນພີ່ນົບເພິ່ນຝາກມາໃຫ້ບໍລິຈາກຜູ້ທີ່ບໍ່ມີເສື້ອເນາະ. ໂອ້ ໂອ້ຍ ນົກ ຕົກໃຈ ຕົກໃຈເບິດ. ມານີ້ດູ ນ້ອງໃໝ່ກໍມາ. ນ້ອງໃໝ່ເລືອກເບິ່ງອັນເບີໃດ ນ້ອງໃໝ່ຊິໃສ່ເບີໃດແມ່ນຫຍັງນະ. ກະຍັງຢູ່ເຮືອນເດ້ພີ່ນ້ອງເນາະ ບໍ່ໄດ້ເອົາມາເບິດ ເພາະວ່າບໍ່ມີບ່ອນໃສ່ຫັ້ນນະ ມັນເຕັມ. ສີດຳ ເບີ M ຕິ ເບີ L L ເນາະ ບໍ່ມີແຕ່ L ມີຢູ່ບໍ່? ອັນນີ້ M ອັນນີ້ L ບໍ່? ເອີ ບໍ່ມີ ໂອ້ ບໍ່ໄດ້ເອົາມາ. ເບີ N ກໍໄດ້ ມີແຕ່ S ເບີ M ເນາະ. ໂດຍ ລອງເບີ M ເບິ່ງ. ໂອ້ ນ້ອງໃໝ່ຜູ້ໃຫຍ່ເນາະ. ແຕ່ວ່ານ້ອງກໍນຸ່ງເສື້ອຊົງເບີ N. ເບີ M ເລີຍ. ໂດຍ ອໍ ລອງຕົວນີ້ເບິ່ງ. ເສື້ອໃໝ່ໆ ມື້ໜຶ່ງ. ເອີ ນ້ອຍຕິ ນ້ອງໃໝ່. ໃຫຍ່ລະ. ໃຫຍ່ຢູ່ບໍ່? ເບິ່ງກ່ອນ ລອງແທກເບິ່ງດູ. ໜັກຂະໜາດເລີຍ. ໜັກຂະໜາດ. ນີ້ ມັນພໍດີຢູ່ນີ້. ລອງນຸ່ງເບິ່ງດູຊັ້ນນະ. ຄືບໍ່ຄືກັນນີ້ເນາະ ຂອງອັນນາລີເມື່ອກີ້ເປັນອັນນີ້ ລອງເບິ່ງ. ໃຫຍ່ກວ່າໂຕ ໃຫຍ່ນີ້. ເອີ ພໍດີ ມັນກໍພໍດີອຸ່ນເນາະ. ພໍດີອຸ່ນ. ຄົນໃຫຍ່ຄົນຕຸ້ຍນີ້ວ່າຖ້ານຸ່ງເສື້ອກໍໄດ້ຕິ ນຸ່ງບາງໆກໍໄດ້. ບໍ່ ຄືວ່າອຸ່ນຢູ່ແລ້ວ. ກໍໜາວຢູ່. ເອີ ໜາວຢູ່. ໄດ້ບໍ່? ໄດ້. ນຸ່ງໄດ້ຢູ່ບໍ່? ເອົາ ລອງເບິ່ງດູ ເບິ່ງດຽວນີ້ບໍ່ ອໍ ພໍດີເດ້. ປ້າ ໃຫຍ່ ໃຫຍ່ ບໍ່ ນ້ອງໃສ່ອັນນີ້ເດ້. ນ້ອງກໍໃສ່ຕົວນີ້ ເອີ ນ້ອງໃສ່ຕົວນີ້ ຄິດວ່າມັນໃຫຍ່ນະ. ໃຫຍ່ເດ້. ເອີ ໃສ່ເສື້ອສາມຄືນລະ. ໂອ້ຍ ອຸ່ນດີເນາະ. ຮ້ອນອາແກກກໍໄດ້. ຍັງຢູ່ເຮືອນເດ້ພີ່ນ້ອງເນາະ. ເອົາ ໃສ່ ເອີ ບໍ່ໃສ່ກໍໄດ້ ເອົານີ້ໄປໃສ່ຜັກ ໃສ່ຫຍ້າ ໃສ່ໝາກຖົ່ວຢູ່ໄຮ່ ຍັງສອງໂຕນີ້ ໄປໃຫ້ອັນຄອບຄົວອື່ນກ່ອນ. ບາງທີບໍ່ມີແທ້ໆ ບໍ່ມີເສື້ອແທ້ກໍມີຢູ່ເດ້. ນີ້ເດ ເຂົາບໍ່ຢູ່ບ້ານບໍ່? ເຂົາບໍ່ຢູ່ເຮືອນ? ເຂົາບໍ່ຢູ່. ເຂົາໄປຫຍັງ? ເຂົາໄປຕັດມັນເດືອຍ. ຕັດມັນເດືອຍ? ໂດຍ. ບໍ່ແມ່ນພີ່ນ້ອງເຮົາບໍ່? ແມ່ນຢູ່. ພີ່ນ້ອງເຮົາອະ? ໂດຍ. ເປັນພີ່ນ້ອງແບບໃດ? ກໍເປັນ ພີ່ນ້ອງທາງແມ່ທາງພໍ່? ບໍ່ແມ່ນ ທາງອ້າຍນະ. ທາງອ້າຍ? ເອີ. ອ້າຍໃດ? ອ້າຍຜູ້ຢູ່ພຸ້ນ. ພຸ້ນນະ? ເອີ ຫຼານສາວຕອນຜ່າ ມີລູກຢູ່ໃນທ້ອງນະ ເກັບ 5 ເດືອນ. ອໍ. ກໍ ເຂົາຢູ່ຈັກຄົນນະ? ເຂົາຢູ່ ບໍ່ຮູ້ ລູກຊາຍສີ່ຄົນ ຫຼືວ່າຫ້າຄົນນັ້ນ. ລູກສາວເດ? ບໍ່ມີ ເຂົາບໍ່ມີລູກສາວ ເຂົາມີແຕ່ລູກຊາຍ. ອໍ. ເຂົາມີແຕ່ລູກຊາຍ ເຂົາບໍ່ມີລູກສາວ. ມື້ໜ້າຈຶ່ງໄປສຳພາດລູກຊາຍກ່ອນ. ຊິຄືຢູ່ບໍ່ ຄັນຊິໄປສຳພາດລູກຊາຍນີ້ ຊິມີ FC ຊິເຂົ້າມາເບິ່ງຢູ່ບໍ່ເນາະ? ເສຍດາຍໝາກເຂືອຫັ້ນເດ້ເນາະ. ເຂົາສີດຢາຂະຍາເນາະ. ຊັ້ນລາວ ລົງຈ້ອຍກໍສີດຢາ ເກັບ ເອົາໄປອັນນັ້ນ ໄປຊານະ ກິນນະ ຕຳ. ເອີ ໄປເຮືອນ. ດຽວນີ້ຍາມນີ້ຂອງແມ່ກໍບໍ່ມີມັນ. ອັນນີ້ບໍ່ແກ່ເທື່ອເນາະ. ມັນແກ່ກ່ອນ. ມີໝາກເລັ່ນຢູ່ເດ້ເນາະ. ມີ ໝາກເລັ່ນນ້ອຍໆຫັ້ນນະ ໃສ່ກັບຕຳບັກຫຸ່ງ. ແມ່ກໍປູກໝາກເລັ່ນ. ເອົາມ້ຽນກ່ອນກໍໄດ້. ອັນນີ້ໄກ່ນ້ອງໃໝ່ຫວາ? ໄກ່ໃຜ? ໄກ່ເຮົາຫວາ? ເອີ ອັນນີ້ແມ່ນໄກ່ຂອງຊູນະ. ໄກ່ຂອງຊູນະ. ໄກ່ລູກນະ. ໂດຍ. ອາຈີ ຮະ ໄປເກັບແລ້ວເຊັ ອໍ ນອນໄດ້ຍັງນະ ຊູ ມາເອົາຂະໜົມນຳແມ່ນີ້ ເອົາ ເອົາ ນ້ອງໃໝ່ ຂະໜົມ FC ເພິ່ນຊື້ມາແຈກເດັກໆ ແຈກຜູ້ໃຫຍ່. ເອົາລະພໍ່. ອ້າວ ເອົາໄປໃຫ້ພໍ່. ລອຕອນນັ້ນ ຕອນນັ້ນກໍໄດ້ ຍັງເອົາໄປໃຫ້ພໍ່ໄປ ເອົາໄປໃຫ້ພໍ່. ເບິດແລ້ວບັດນີ້. ໂອ້ຍ ແຈກຫຼາຍຄົນໂພດ. ເບິດແລ້ວ. ບໍ່ມີແລ້ວເດີບັດນີ້. ນອກກັນເນາະ. ໂອ້ ນອກກັນ. ພໍ່ປູ່ຍ່າ ພໍ່ປູ່ກິນບໍ່? ກິນ. ໃຫ້ພໍ່ປູ່ລະ ພໍ່ປູ່ກິນດິນເດ້. ລາວກໍໄປເອົາ ພໍ່ປູ່ກັບແມ່. ມາ ກົວ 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 ແກງຫາງລະ ແກງຫາງລະ ຄືວ່ານານໃຫຍ່ແທ້ ກົວນີ້ນະ ຮະ ໄດ້ເກືອແມ່ນບໍ່? ບໍ່. ເບິ່ງບັກກົວລະຄິດຮອດບັກກົງລະບັດນີ້ ຄືບັກກົງນະ ເບິ່ງມັນທ່າຢູ່ນະ ມັນປັບ ມາອ້າຍກໍໂຕໃຫຍ່ກວ່ານີ້. ຄືບັກກົວນີ້ຫວາ? ບໍ່ເຄີຍເທື່ອ ມີແຕ່ອັນນັ້ນ ຂົນມັນ ຂົນອັນເຫຼືອງໆຫັ້ນນະ ຄືໃນນີ້ ໃຫຍ່ກວ່ານີ້ ມັນກິນຫຼາຍພຸ້ນ ເອົາເຂົ້າໃຫ້ມັນກິນຫຼາຍ ລ້ຽງທັງເຊົ້າທັງແລງ. ດຽວນີ້ບໍ່ໃຫ້ກິນຫຼາຍແລ້ວ. ທັງລ້ຽງຄົນ ທັງລ້ຽງໝາ ໝາກັບຄົນກິນຫຼາຍຄືກັນເດ້. ໝາຢູ່ເຮືອນສີ່ໂຕ. ຢູ່ບ້ານນີ້ເຂົາບໍ່ຂາຍໄກ່ບໍ່? ເຂົາບໍ່ຂາຍ. ຖ້າ ຜູ້ໃຫຍ່ເພິ່ນຊິຊື້ໃຫ້ນ້ອງມີນາ. ຮອດບຸນກິນກ້ຽງຫັ້ນນະ ໝໍອີຮອດປະມານ 16 15 ມື້ ວັນທີ 16 15 ນະ ເຂົາຈຶ່ງມາຂາຍໃຫ້ ເຂົາຕັ້ງມາຂາຍ. ຂາຍ ບໍ່ ອັນ ເອົາໂຕອັນກະເທີນ ຫຼືວ່າໂຕນ້ອຍໆຫັ້ນນະ ໂຕສ່ຳແບບລ້ຽງຊື່ໆນະ ບໍ່ແມ່ນຊື້ກິນໃຫ້ເຂົາກິນ. ຜູ້ໃຫຍ່ເພິ່ນໃຫ້ບ່າວນຶກຊື້. ຊື້ຢູ່ຕະຫຼາດມາກໍໄດ້ ຊື້ໂຕເຂົາ ໂຕເປັນໆນະ. ມີຢູ່ນະ ໄກ່ລາດມີບໍ່? ໄກ່ລາດກໍມີ ໄກ່ ໄກ່ພັນ ໄກ່ພັນກໍມີ. ຍັງໄດ້ໄກ່ລາດນະ ໄກ່ພັນນີ້ຊີ້ນມັນຫຍາບໂພດນະ ມັນໜຽວນະ. ໃກ້ຊິຮອດບຸນກິນຈຽງແລ້ວເນາະ. ເຂົາກິນເຫຼົ້າກິນເບຍບໍ່? ບຸນກິນຈຽງ. ບໍ່ຮູ້ ແຕ່ວ່າເຮົາໄປເຮັດຮີດຄອງຕອນພະເຢຊູນະ ແລ້ວເຮົາບໍ່ມັກກິນເຫຼົ້າກິນເບຍ. ພະເຢຊູ ບໍ່ແມ່ນຄຣິສຕຽນນະ? ເອີ ແມ່ນລະ. ຄືພະເຢຊູໃຊ່ໄໝ? ແມ່ນລະ ເຮົາບໍ່ກິນເຫຼົ້າກິນເບຍ ເຮົາຕ້ອງເຮັດຕາມຮີດຄອງ. ຕອນເຮັດພິທີກໍມີເຫຼົ້າຢູ່ເນາະ? ບໍ່ມີ. ບໍ່ມີເລີຍ? ມີແຕ່ນ້ຳ. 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 ອໍ ເຂົາກໍໄປຊື້ນັ້ນ ອະງຸ່ນນັ້ນນະ ເຂົາກິນເປັນນ້ຳ. ໂຊລາເຊວເຂົາໄວ້ໃສນະ? ເພາະວ່າຢ້ານມີນາກັບອ້າຍບໍ່ຢູ່ບ້ານ ແລ້ວມີຄົນມາລັກ ແລ້ວພໍ່ໄປໃຫ້ ແລ້ວພໍ່ກໍຕ້ອງເອົາມາໄວ້ ແລ້ວພໍ່ໄປ ພໍ່ມາ ໄວ້ເຮືອນນ້ອງໃໝ່ແມ່ນບໍ່? ແລ້ວວ່າ ຢ້ານເຂົາບໍ່ຢູ່ ເຂົາໄປເລາະໄປທ່ຽວນະ. ເຄີຍມີຄົນລັກເຄື່ອງເຂົາບໍ່? ມີຄົນລັກກໍ. ເຄີຍມີຄົນລັກເຄື່ອງເຂົາອະ? ລັກຢູ່ບໍ່? ລັກຫຍັງ? ລັກເຂົ້າ ຕອນບໍ່ມີເຂົ້າ ເຮົາກໍບໍ່ມີເຂົ້າກິນເນາະ ແລ້ວເອົາເຂົ້າໄວ້ຢູ່ໃນເຮືອນ ເຂົາກໍລັກເຂົ້າເດ້ ລັກ. ລັກຫຍັງເດ້? ລັກເຄື່ອງຕັດຕັ້ງໃນເຮືອນນັ້ນນະ ແລ້ວເຂົາໄປຢ້ານຢູ່ຕາເຮືອນ ໄປຢູ່ໝໍ້ຫ້ວຍເນາະ ແລ້ວມີຄົນ ເຂົາເລາະຫ້ວຍມາ. ເລາະຫ້ວຍໄປມາໆ ແລ້ວບໍ່ຮູ້. ໄປຊ້ຳເຕີມເຮົາເນາະ. ຍັງເຮົາກໍບໍ່ມີເນາະ. ແລ້ວລາວຈະ ໂອ້ຍ ຢ້ານ ມີຄົນລັກຫຼາຍເນາະ. ມີນາກັບອ້າຍມາຢູ່ນຳເຮົາຕະຫຼອດເນາະ ບໍ່ຢູ່ເຮືອນ ຢ້ານເຂົາມາລັກໄປແລ້ວ ເພາະວ່າພໍ່ມີນາກັບແມ່ລາວມາແລ້ວ ຈຶ່ງເອົາໄປໃສ່. ເຫັນຢູ່ບໍ່? ເຫັນມັນບໍ່? ເຫັນບໍ່? ຈັກນາທີແລ້ວ? 19. ເຂົາໄດ້ຂາຍດີບໍ່ອັນນັ້ນນະ? ເອົ້າ ເຂົາກໍມາໃໝ່. ຮະ? ມາ ເຂົາໄດ້ຂາຍດີຢູ່ບໍ່? ເອົາມາໃໝ່ແລ້ວ. ເຄື່ອງນະ. ເຂົາຂາຍໄດ້ດີບໍ່? ຂາຍໄດ້ ຂາຍໝົດແລ້ວ ເອົາມາໃໝ່. ບໍ່ແມ່ນ ມາຄົນມື້ໜຶ່ງ ສອງສາມມື້ກໍມາຈຸກໜຶ່ງ ສອງສາມມື້ກໍມາຈຸກໜຶ່ງ. ມີແບບຜູ້ໃໝ່ມາຕິກໆ ແມ່ນບໍ່? ຜູ້ຂາຍເຄື່ອງ ຕິດໆ ມາຂາຍເຄື່ອງ. ໝໍ້ອີຫົວບົດກິນຈຽງ ແລ້ວເຂົາມາຂາຍໃຫ້. ເຂົາຄົນບໍ່ມີລົດ ບໍ່ມີ ໄປຊື້ຢູ່ໄຊຍາ. ຢູ່ຫ້ວຍພວນນີ້ກໍ ຢູ່ຫ້ວຍພວນນີ້ເຂົາກໍໄປ ກິນຈຽວນີ້ເຂົາກໍເຮັດບໍ່? ບໍ່ຮູ້ເທື່ອ. ຄັນອີງຕອນເຮົາຍັງນ້ອຍລອງ ຢູ່ບ້ານນີ້ເຂົາກໍເຮັດ ແຕ່ວ່າຕອນດຽວນີ້ເຂົາບໍ່ເຮັດ ໃນບ້ານບໍ່ມີເງິນ ບໍ່ມີງົບ. ກໍມີແຕ່ເຮັດພິທີອີ່ຫຍັງຊື່ໆເນາະ. ມີແຕ່ ແລ້ວເຮັດພິທີ. ບຸນກິນຈຽງນີ້ເປັນຜູ້ທີ່ໄປເຮັດວຽກຢູ່ໄກມາຫຍັງ ເຂົາກໍກັບບ້ານແມ່ນບໍ່? ເຂົາຕ້ອງກັບບ້ານມາ ບາງເທື່ອກໍມາ 5 ມື້ ບາງເທື່ອກໍມາ 3 ມື້ ມາ 3 ມື້ 5 ມື້. ຜູ້ທີ່ໄປເຮັດວຽກຢູ່ໄກເນາະ ຜູ້ແຊຜູ້ສາວເນາະ. ຜູ້ສາວນີ້ໄປເຮັດວຽກຢູ່ຕ່າງເມືອງຕ່າງແຂວງ ຢູ່ຕ່າງປະເທດ ກໍຕ້ອງໄດ້ກັບຫວາ? ໄດ້ກັບມາ ໄດ້ກັບມາເຮັດຂວັນ ເຮັດຂວັນເດ້ ແລ້ວກໍມາຫຼິ້ນບຸນເດ້. ປີໜຶ່ງມີແຕ່ທ່ຽວດຽວ ເຂົາກໍຢາກຫຼິ້ນ. ກໍຊິມີຜູ້ສາວຫຼາຍເນາະ. ມີຜູ້ສາວຫຼາຍ ຜູ້ບ່າວຫຼາຍ. ຜູ້ບ່າວກໍຫຼາຍ ຜູ້ສາວກໍຫຼາຍ. ເລືອກບໍ່ໄດ້ແຟນຫະ. ຫື? ເລືອກບໍ່ໄດ້ເທື່ອ ຕອນນັ້ນ ເບິ່ງຜູ້ນັ້ນກໍງາມ ເບິ່ງຜູ້ນີ້ກໍຫຼໍ່. ສາວມົ້ງກໍງາມທຸກຄົນແຫຼະເນາະ. ຕາແຮງ ຊິໄປຖ່າຍຄລິບ ຕອນໜຸ່ມຊຸມມົ້ງລະ ຜູ້ໃດກໍງາມໝົດ ບໍ່ມີຜູ້ຂີ້ຮ້າຍລະ. ຊຸດມົ້ງ ຊຸດມົ້ງ ອັນຕົວອັນເປັນກະໂປງຫັ້ນເນາະ ງາມເນາະ. ຕົວກະໂປງ ເປັນກະໂປງເຂົາ ມີໝວກອັນ ມັນມີຊອຍໆ ອັນນັ້ນນະ. ຕົວນັ້ນເຂົາກໍຂາຍແພງ ແພງເນາະ ປະມານ 2 ລ້ານໄປ 2 ລ້ານ 4-5 ລ້ານກໍມີເນາະ. 4-5 ລ້ານກໍມີ. ຕົວຖືກກວ່າໝູ່ກໍແມ່ນລ້ານຫ້າແລ້ວ. ແພມັນດີເນາະ. ແພກໍດີ ກໍງາມເດ້ເນາະ. ແພກໍງາມ ແລ້ວກໍຮູບຊົງງາມພ້ອມຫັ້ນນະ. ເຊີນພີ່ນ້ອງເນາະ ຢູ່ຕ່າງເມືອງຕ່າງແຂວງ ແລະ ຢູ່ຕ່າງປະເທດເນາະ ມາທ່ຽວມາຫຼິ້ນໄດ້ເດີເນາະ. ນ້ອງໃໝ່ຍິນດີຕ້ອນຮັບ ມາ ບໍ່ມີບ່ອນຢູ່ກໍມາຢູ່ນຳນ້ອງກໍໄດ້. ບໍ່ມີບ່ອນຢູ່ ມາຢູ່ນຳນ້ອງກໍໄດ້ວ່າຊັ້ນ. ມາຢູ່ ມານອນເຮືອນນ້ອງໃໝ່ຫວາ? ແມ່ນລະ ມານອນກໍໄປຫຼິ້ນບຸນກິນຈຽງໄດ້ ນຳກັນ. ໂອເຄເນາະ ດຽວເຮົາໄດ້ກັບກ່ອນພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ໄປຮອດບ້ານຫ້ວຍເພາະຊ້ຳ ມາຮອດແຕ່ນີ້ ເພາະວ່າໄດ້ໄປຫຼິ້ນນຳຫຼາຍໆຄົນຫັ້ນນະ. ກໍມື້ນີ້ກໍເລີຍບໍ່ທັນໄດ້ໄປຮອດບ້ານເກີດເມືອງນອນຂອງບ່າວນຶກ ຢູ່ບ້ານຫ້ວຍເພາະ ເມືອງໄຊຍະ ແຂວງໄຊຍະເນາະ. ມາຮອດແຕ່ບ້ານຂອງນ້ອງໃໝ່ເນາະ ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ. ບ່າວນຶກກໍຊິກັບບ້ານກ່ອນ ກັບບ້ານສາວລີ ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ. ເດີນທາງໄກຕະຫຼອດພີ່ນ້ອງເນາະ. ໂອເຄ ໄປກັບກ່ອນນະ. ໂດຍ ມື້ໜ້າຈຶ່ງມາຢາມອີກ. ຂໍລາທາງ FC ເດີ. ໂດຍ ມື້ນີ້ກໍບໍ່ມີຫຍັງຕ້ອນນ້ອງໃໝ່ເນາະ ມີແຕ່ເອົາເສື້ອໃຫ້ນ້ອງໃໝ່. ຂອບໃຈ ຕົວໜຶ່ງ ເສື້ອກັນໜາວ ກໍເປັນເສື້ອກັນໜາວຂອງຜູ້ໃຫຍ່ເພິ່ນ FC ເນາະ ອ້າຍນົບເພິ່ນຢູ່ທາງຝັ່ງໄທ ຝາກມາໃຫ້ບ່າວນຶກບໍລິຈາກເນາະ. ໂດຍ ແລ້ວກໍເອົາຂະໜົມໃຫ້ນ້ອງໃໝ່ກິນຫຼິ້ນ ບໍ່ໃຫ້ເຫງົາປາກພີ່ນ້ອງ. ໄປກ່ອນ ຂໍລາ FC ຂໍລາທາງ FC ໂດຍ ທີ່ ມາເບິ່ງຄລິບນ້ອງໃໝ່ຕະຫຼອດ. ຝາກຕິດຕາມ ຝາກຕິດຕາມເດີ ເບິ່ງນ້ອງໃໝ່ຕະຫຼອດໄປເດີ ເບິ່ງນ້ອງໃໝ່ຕະຫຼອດໄປເດີ. ເຮີ້ຍ ເບິ່ງ ເບິ່ງຕະຫຼອດໄປເລີຍ ໄປໃສກະຖ່າຍໄປເບິດ ໄປໃສກະຖ່າຍໃຫ້ເບິດ. ໂອເຄພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບ່າວນຶກກັບນ້ອງໃໝ່ລາໄປກ່ອນ ລາກ່ອນເດີ ສະບາຍດີ ບາຍບາຍ ໂດຍ.